ນີ້ ນ້ຳຖ້ວມໜ້າບ້ານເລີຍພີ່ນ້ອງເອີຍ ເກີບຈົນໄຫຼ. ຕອນນີ້ກະນ້ຳຖ້ວມນາຊາວບ້ານແລ້ວພີ່ນ້ອງເອີຍ ຜູ້ ປ່ຽນຈາກບໍ່ມີນ້ຳດຳມາເປັນນ້ຳຖ້ວມນາບາດນີ້. ໃຊ່ແຖວໃດເຈົ້າຫະ? ທອງແບງ. ໂອ້ ເບິ່ງດູ ເບິ່ງດູ ເບິ່ງນຳແດ່. ໂອ້ ຂໍອະນຸຍາດໄຂເດີ. ກາບສະຫວັດດີ ສະບາຍດີພີ່ນ້ອງ ກັບເຊົ້າວັນໃໝ່ມື້ນີ້. ຕອນນີ້ເຂີນນາດີກໍຕື່ນແຕ່ເຊົ້າໆ ພີ່ນ້ອງ ມື້ນີ້. ຕອນນີ້ກໍໜຶ້ງເຂົ້າແລ້ວເປັນທີ່ຮຽບຮ້ອຍເນາະ. ກຳລັງຕົ້ມຂຽດພີ່ນ້ອງເອີຍ ເຮັດກິນຕອນເຊົ້າມື້ນີ້. ຕົ້ມຂຽດນາໂມ້. ຄືນນີ້ຝົນຕົກແຮງຂະໜາດເລີຍພີ່ນ້ອງເອີຍ. ປາດໂທ້ ໃນທີ່ສຸດມື້ນີ້ກະເປັນມື້ທີ່ແບບວ່າຫຼາຍໆຄົນລໍຄອຍພີ່ນ້ອງເອີຍ ກໍມາເຖິງແລ້ວ. ເຊີໄພຂະໜາດເລີຍ. ມື້ວານນີ້ຍັງດຳນາແບບ ດຳນາຄົກຢູ່ເລີຍພີ່ນ້ອງເອີຍ. ມື້ນີ້ບໍ່ໄດ້ດຳນາຄົກລະ ບັດມາແລ້ວກໍມາເກີນພີ່ນ້ອງ. ດຽວໄປເບິ່ງນຳກັນ. ເຂີນນາດີກໍຍັງມອມແມມຢູ່ ຍັງບໍ່ທັນໄດ້ຊ່ວຍນາເລີຍເນາະ. ຕື່ນແຕ່ເຊົ້າໆ ກໍມື້ນີ້ ຕຽມທີ່ຈະໄປຄາດນາແລ້ວມື້ນີ້ພີ່ນ້ອງເອີຍ. ດຽວໄປເບິ່ງວ່ານ້ຳຊິມາຫຼາຍປານໃດເນາະ. ຕອນນີ້ຝົນກໍຍັງຕົກຢູ່ພີ່ນ້ອງເອີຍ ຕົກແບບ ລັວໆເລີຍ. ດຽວຈະໃຫ້ພີ່ນ້ອງເບິ່ງນ້ຳກ່ອນພີ່ນ້ອງ ຢູ່ໜ້າບ້ານເຂີນນາດີເລີຍ. ນີ້ ນ້ຳຖ້ວມໜ້າບ້ານເລີຍພີ່ນ້ອງເອີຍ ເກີບຈົນໄຫຼ ເກີບຈົນໄຫຼງານນີ້. ໂອ້ ບັນຍາກາດໃນຕອນເຊົ້າໆ ພີ່ນ້ອງເອີຍ ເຂີນນາດີຖ່າຍຄລິບນີ້ ມື້ນີ້ຫະ ນ້ຳຖ້ວມນາເລີຍ ເຫັນບໍ່? ໂອ້ ນາເຂົາເຈົ້ານ້ຳຖ້ວມເລີຍ ນ້ຳຫຼາຍແຮງ. ອັນນີ້ແມ່ນຕີນນ້ຳພີ່ນ້ອງ ຕີນນ້ຳທີ່ມາຮອດ ແຖວນີ້ນ້ຳຖ້ວມໝົດເລີຍ. ຕົກແຮງຂະໜາດເລີຍຝົນນີ້. ຕອນນີ້ກະນ້ຳຖ້ວມນາຊາວບ້ານແລ້ວພີ່ນ້ອງເອີຍ ຜູ້ ປ່ຽນຈາກບໍ່ມີນ້ຳດຳມາເປັນນ້ຳຖ້ວມນາບາດນີ້. ດຳນາກໍບໍ່ໄດ້ອີກ ນ້ຳຫຼາຍເກີນ. ໂອ້ ນ້ຳຖ້ວມທາງເຂົ້າບ້ານພີ່ນ້ອງ. ດຽວຈະພາພີ່ນ້ອງອອກໄປເບິ່ງໄປຊົມຢູ່ທາງອອກບ້ານເນາະ ວ່ານ້ຳຊິຫຼາຍປານໃດ ວ່າຊິອອກໄດ້ບໍ່. ອໍ ພີ່ນ້ອງ ລະດັບນ້ຳຮອດຕີນບ້ານເລີຍ ຮອດເຮືອນອ້າຍກະຜຸຍເລີຍ. ຕາລາງເຮືອນເຂົາເຈົ້າຖ້ວມເລີຍ. ໄປໃສລະ? ໄປຫາອີ່ແມ່. ອີ່ແມ່ໄປໃສ? ໄປຕຶກກະດຸງ. ໂອ້ ອອກໄປໄດ້ບໍ່ນີ້? ຫຶ? ໄດ້ບໍ່? ໄປ ຍ່າງອອກໄປຊະ. ດຽວນ້ອງໆເພິ່ນກໍຈະອອກໄປຫາແມ່ເພິ່ນເນາະ ພີ່ນ້ອງເນາະ ເພາະວ່າເຂົາເຈົ້າອອກໄປຕຶກກະດຸງຫາປາ. ໄດ້ບໍ່? ແມ່ໄດ້ບໍ່? ໄດ້ຢູ່ບໍ່? ປາຫຍັງເພິ່ນໄດ້? ປາເຊື່ອມ. ປາເຊື່ອມນ້ອຍ. ເອົາ ອໍ ພີ່ນ້ອງ ນ້ຳຫຼາຍຂະໜາດເລີຍ ທາງອອກ. ດຽວຈະຍ່າງອອກໄປເບິ່ງຈົນຮອດປູ້ ພີ່ນ້ອງ ວ່ານ້ຳຊິພຽງໃດເນາະ. ໄປ ມື້ນີ້ບໍ່ໄດ້ອອກໄປນາຊ້ຳ ພີ່ນ້ອງເອີຍ ເພາະວ່ານ້ຳຫຼາຍ ໄຖບໍ່ໄດ້ ແລ້ວກໍຄາດບໍ່ໄດ້ ນ້ຳຫຼາຍແຮງ. ໂອ້ ເຂົ້າເຂົາເຈົ້າຫາກະດຳແລ້ວ ບໍ່ເຫັນປາຍເລີຍ. ລິບເລີຍ ຖືວ່າຖ້ວມແບບສະເໝີຕົ້ນສະເໝີປາຍ ບໍ່ມີໃຜ ບໍ່ມີນາໃຜເຫັນເຂົ້າເລີຍ. ໂອ້ ໄດ້ບໍ່ ໄດ້ບໍ່? ໃສ່ມອງບໍ່? ມາໃສ່ມອງຕິ. ໂອ້ ໃຊ່ໃດເຈົ້າຫະ? ທາງແບງ. ຂ້ອຍກໍໄປທາງນັ້ນແຫຼະ ແຕ່ວ່າບໍ່ຮູ້ບ່ອນໃສ່ເລີຍເວີຍ ມັນນ້ຳຫຼາຍໂພດເນາະ. ນາດີກໍຫາກໍມາແຕ່ໄຊມອງກີ້ນີ້ພີ່ນ້ອງເອີຍ ມາຮອດກໍພຸ້ນແລ່ນເມືອເອົາໂທລະສັບມາຖ່າຍຄລິບ ເພື່ອເກັບເອົາບັນຍາກາດ ພາບບັນຍາກາດຕອນທີ່ນ້ຳຖ້ວມທາງບ້ານນາດີພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ອັນນີ້ກໍເປັນຄັ້ງແລກທີ່ນ້ຳຖ້ວມ ແຕ່ວ່ານາກໍຍັງບໍ່ມີໃຜແລ້ວນາດອກ ນ້ຳຖ້ວມແລ້ວ. ຫຼັງຈາກທີ່ປະຊາຊົນຊາວບ້ານນາດີເຮົາຫຼາຍຄົນຕ່າງແບບຈົ່ມກ່ຽວກັບຟ້າຝົນນີ້ແຫຼະເນາະ ຢາກໃຫ້ຝົນຕົກ ເພື່ອທີ່ຈະໄດ້ເຮັດໄຮ່ເຮັດນາ. ບາດນີ້ມັນມາແລ້ວພີ່ນ້ອງເອີຍ ມາແບບສົມໃຈເລີຍ ນ້ຳຫຼາຍເກີນໂພດບາດນີ້. ດຽວຈະຍ່າງອອກໄປແບບໃຫ້ພີ່ນ້ອງໄດ້ເບິ່ງວ່ານ້ຳຫຼາຍປານໃດເນາະ ແລ້ວກໍຊິໄດ້ຂັບກັບເຂົ້າໄປເກີນນາດີກໍໄດ້. ໂອ້ ໄດ້ຫຼາຍບໍ່ປາກົດເຮົາ? ເບິ່ງປາເພິ່ນພີ່ນ້ອງ ໄດ້ຫຼາຍບໍ່? ເບິ່ງດູ ເບິ່ງດູ ເບິ່ງນຳແດ່. ໂອ້ ຂໍອະນຸຍາດໄຂເດີ. ບໍ່ໄດ້ປາກົດເນາະ. ກະດຸງຖີ່ບໍ່? ມັນບໍ່ຖືກເນາະ. ແມ່ນນະ ຄັນມັນຖືກກະດຸງຖີ່ກໍໄດ້ຄືກັນນັ້ນແຫຼະ. ເພິ່ນມາແຕ່ກະດຶກກະດຸງພີ່ນ້ອງເອີຍ. ກະດຸງກໍພໍໄດ້ຢູ່ໄດ້ກິນຢູ່ດອກ. ປາ ຕັກກະແຕນພີ່ນ້ອງ ຫາກໍເຫັນຕັກກະແຕນ ມັນຈັບຕາມຫຼັກຮົ້ວ ຕັກກະແຕນນ້ອຍ ຫຼາຍຢູ່ເດ້ລະ. ໂອ້ ຕັກແຕນນ້ອຍ ມັນຈັບຕາມຫຼັກຮົ້ວ ເພາະວ່ານ້ຳຖ້ວມເດ້ ນ້ຳຖ້ວມມັນ. ອໍ ຮ້ານປ້າຈ້ອຍພີ່ນ້ອງ ບໍ່ໄດ້ຂາຍແລ້ວ ປິດເຈັງໄປແລ້ວຮ້ານນີ້ ຂາຍແຕ່ຮ້ານຢູ່ໃນບ້ານ ນ້ຳເກືອບຖ້ວມ. ຊ່ວງໜ້າຝົນນີ້ຮູ້ສຶກວ່າຈະຮົກໆໜ້ອຍໜຶ່ງ ໜ້າບ້ານເຮືອນປ້າຈ້ອຍນີ້ ແຕ່ບໍ່ໄດ້ຕັດຫຍ້າມັນ. ໂອ້ ມື້ເຊົ້ານີ້ຫຼາຍກວ່ານີ້ພີ່ນ້ອງ ນ້ຳ ແຕ່ວ່າເປັນດີກັບອອກມາ ບັດນີ້ມັນຢາກແຫ້ງແລ້ວ. ມື້ເຊົ້ານີ້ເກືອບເຂົ້າໄປຮອດໜ້າບ້ານພຸ້ນລະ. ໂອ້ ປາຫຍັງເນາະ ຊິດເບັດ ໄວລຸ້ນແກ່ງເບັດພີ່ນ້ອງເອີຍ ຖືກຜ້າຂີ້ລິ້ວເຂົາເຈົ້າ. ປາໂທ້ ນ້ຳຖ້ວມຖຽງນາ ຖຽງນາຊາວບ້ານ ທີ່ເອົາຜ້າບັດແອ້ມມາ ນ້ຳຖ້ວມເລີຍ. ກາກໍໄຫຼມາເປິຕາມແຄມຮົ້ວນີ້ເລີຍ ຖ້າບໍ່ມີຮົ້ວນີ້ຖືວ່າໄຫຼໜີເລີຍນະ. ອັນນີ້ຈະເປັນຕາກ້າພີ່ນ້ອງເອີຍ ຕາກ້າກໍນ້ຳຖ້ວມຄືກັນ ລົກກ້າກໍບໍ່ໄດ້ ຖືວ່າບໍ່ໄດ້ດຳນະ. ບັດນ້ຳມາກໍບໍ່ໄດ້ດຳ ບັດນ້ຳບໍ່ມີກໍບໍ່ໄດ້ດຳ ມັນລະບໍ່ສະເໝີຕົ້ນສະເໝີປາຍເລີຍ ລຳອຽງກັນໂພດ. ຝົນກໍໄດ້ ມັນມາກໍມາເກີນ ນ້ຳຫຼາຍຂະໜາດເລີຍພີ່ນ້ອງເອີຍ. ຕອນນີ້ແມ່ນນ້ຳຖ້ວມທາງເຂົ້າບ້ານນາດີແລ້ວພີ່ນ້ອງເອີຍ ອອກບໍ່ໄດ້ແລ້ວ ລົດຈັກນີ້ຖືວ່າໄປບໍ່ໄດ້. ນີ້ເບິ່ງສະພາບນ້ຳ ສັງເກດເບິ່ງຮາວຮົ້ວລິບເລີຍພີ່ນ້ອງ ລິບໄປສອງສາມຮາວ ເຫຼືອແຄ່ຮາວດຽວ. ທາງຫຼັງເຂີຍນາດີນີ້ຈະເປັນທາງເຂົ້າບ້ານພີ່ນ້ອງ ແລ້ວທາງນີ້ກະອອກທາງ ທາງນັ້ນ ທາງຫຼັງນີ້ຈະເປັນທາງຫຼວງລະ. ມື້ເຊົ້ານີ້ພຽງແອວນີ້ພີ່ນ້ອງ ບ່ອນນີ້ ກັບມາບັດນີ້ຖືວ່າແຫ້ງລົງຫຼາຍເຕີບ. ຝົນເຊົາແປັບດຽວມັນກໍແຫ້ງ ຖືວ່າແຫ້ງໄວຢູ່ພີ່ນ້ອງເອີຍ ເພາະວ່າເປັນນ້ຳທີ່ແບບວ່າມັນໄຫຼບໍ່ທັນນະ ມັນບໍ່ແມ່ນນ້ຳມາຈາກບ່ອນ ຈາກແມ່ນ້ຳໃຫຍ່ເນາະ ມັນເປັນພຽງແຄ່ນ້ຳຝົນທີ່ໄຫຼບໍ່ທັນຊື່ໆ. ນີ້ ມອງນີ້ ບ່ອນນີ້ແຫຼະທີ່ເລິກກວ່າໝູ່ ພຽງແອວເຄີຍນາດີເລີຍ. ກໍຖືວ່າປະມານນີ້ພີ່ນ້ອງເອີຍ ມາຣີວິວເກັບເອົາພາບບັນຍາກາດໃນຊ່ວງທີ່ຝົນຕົກເນາະ. ກໍຊິໄດ້ກັບເຂົ້າໄປອີກຄືເກົ່າພີ່ນ້ອງ. ຕອນນີ້ກໍຫາກັນມາແຕ່ 7 ໂມງ ກໍເລີຍວ່າຕົວປຽກແດ່ໜ້ອຍໜຶ່ງ. ໄປ ບາດນີ້ກັບເຂົ້າໄປບາດນີ້. ນີ້ກໍມາເກັບເອົາພາບບັນຍາກາດເລັກໆນ້ອຍໆໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ຝົນຕົກນ້ຳຖ້ວມທາງເຂົ້າບ້ານນາດີ ເປັນຄັ້ງແລກຂອງປີນີ້ 2026. ໄປເອົາປານຳແມ່ບໍ່? ໄປເບິ່ງແມ່ຕຶກກະດຸງ. ເປັນນາດີກໍຊິໄດ້ຍ່າງເຂົ້າເມືອກັບຄືນເມືອຄືເກົ່າພີ່ນ້ອງເອີຍ. ເມືອຫາກິນເຂົ້າກິນນ້ຳກ່ອນບາດນີ້. ຕອນນີ້ກໍໜ້າຈະປະມານ 10 ໂມງແລ້ວແຫຼະ. ຝົນຢາກສະເໝິ່ງໜ້ອຍໜຶ່ງລະ. ຄ່ຳໆ ຈັກໜ້ອຍກໍຊິຕົກມາອີກແລ້ວນີ້. ຕາມທີ່ເຂົ້າໄປເບິ່ງໃນອຸຕຸ ບອກວ່າອີກປະມານ 2-3 ມື້ຕໍ່ໜ້ານີ້ຝົນຊິຕົກລຽນກັນເລີຍວ່າ ວັນທີ 5 6 7 8 ຝົນຈະຕົກແຮງ. ກໍຖືວ່າມື້ນີ້ກໍບໍ່ໄດ້ໄປດຳນາພີ່ນ້ອງເອີຍ ສະຫຼຸບແລ້ວກໍໄດ້ ພຸ້ນແຫຼະ ລໍຖ້າໃຫ້ນ້ຳນີ້ແຫຼະ ລະດັບນ້ຳນີ້ແຫ້ງລົງໄປ ຈົນກວ່າທາງນີ້ຊິລົດຈັກອອກທ່ຽວໄດ້ ລະຢູ່ນາພຸ້ນຈັ່ງຊິຄາດດຳໄດ້ເນາະ. ຕອນນີ້ນ້ຳຍັງຫຼາຍຢູ່ ໜ້າຈະຄາດບໍ່ໄດ້ ໄຖບໍ່ໄດ້ດອກ. ລົກກ້າກໍຍັງບໍ່ໄດ້ພີ່ນ້ອງ ເພາະວ່ານ້ຳຖ້ວມກ້າ. ບັດມາແລ້ວກໍມາເກີນນ້ຳກໍໄດ້ ມາຫຼາຍໂພດ. ເອົາ ພີ່ນ້ອງເອີຍ ສຳລັບ EP ນີ້ກໍຂໍຈົບໄວ້ສ່ຳນີ້ກ່ອນເນາະ. ກໍເອົາໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງເອີຍ. ເຂີນນາດີກໍຈະມາອັບເດດເປັນຊ່ວງເປັນໄລຍະໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ລະຫວ່າງການເຄື່ອນໄຫວເຂີນນາດີ ຢູ່ບ້ານນາດີນີ້ແຫຼະ ວ່າເຮັດຫຍັງເຮັດຫຍັງແຕ່ລະມື້. ເອົາ ພີ່ນ້ອງ ຂໍອະນຸຍາດຈົບຄລິບໄວ້ສ່ຳນີ້ເນາະ. ສຸດທ້າຍນີ້ກໍຕ້ອງກາບຂອບພະຄຸນ FC ທຸກໆທ່ານທີ່ເຂົ້າມາຕິດຕາມຮັບຊົມ ເພື່ອເປັນກຳລັງໃຈໃຫ້ເຂີນນາດີ. ຂໍຈົບຄລິບພີ່ນ້ອງ ບາຍບາຍ ແລ້ວພົບກັນໃໝ່. ໄປຫຍັງນີ້? ໄປເບິ່ງນ້ຳ. ນີ້ແຫຼະສະໜາມ ຄືບໍ່ເບິ່ງ? ເບິ່ງ. ເອີ ກໍລອຍແລ້ວຫວາ ມັນເລິກ. ມັນໄປໃສ່ມອງບໍ່? ເອີ ໄປຊື້ມອງ. ບໍ່ ຄືບໍ່ເອົາມອງໄປນຳເລີຍ? ຕອນແລງກ່ອນ ມັນນ້ຳແຫ້ງປາໃດ. ເອີ ໃຫ້ມັນປະ. ເອີ.